ບຸກຄົນໃດປະພຶດຜິດສິນຂໍ້ສາມນັ້ນນະ ຄືກາເມສຸມິດສາຈາລາເວລະມະນີນັ້ນ ເຂົາຈະໄດ້ຮັບໂທດໜັກ ແລະ ໂທດເບົາ. ໂທດເບົາທີ່ສຸດໃນໂທດທັງຫຼາຍ ຄືການທີ່ເປັນຄົນທີ່ກໍ່ເວນສັດຕູ. ໂທດໜັກນັ້ນກໍຄືຈະເຮັດໃຫ້ເຂົານັ້ນເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ແລ້ວບຸກຄົນໃດມັກໄປປະພຶດຜິດໃນສາມີຂອງຄົນອື່ນ ຫຼື ໄປຍາດເອົາສາມີຂອງຄົນອື່ນ ຫຼື ບຸກຄົນໃດໄປປະພຶດນອກໃຈພັນລະຍາຂອງຕົນ ຫຼື ຍາດເອົາພັນລະຍາຂອງຄົນອື່ນນັ້ນນະ ຜູ້ໃດມັກຜິດສິນຂໍ້ນີ້ ເອີ້ນວ່າຫຼິ້ນຊູ້ຊູ້ບ່າວ ຫຼິ້ນຊູ້ຊູ້ສາວນັ້ນ ເຂົາຈະຕ້ອງໄດ້ຮັບໂທດໃນປັດຈຸບັນ ແລະ ອະນາຄົດນັ້ນ. ແມ່ນຢູ່ໃນປັດຈຸບັນເຂົາກໍຈະຢູ່ເປັນທຸກ, ແມ່ນຢູ່ໃນອະນາຄົດເຂົາກໍຈະເປັນທີ່ຄົນທັງຫຼາຍນັ້ນນິນທາວ່າຮ້າຍ, ເປັນກາຍອັບອາຍຂາຍຂີ້ໜ້າຕໍ່ວົງຍາດຕະກູນ ຫຼື ຕໍ່ບຸກຄົນນັ້ນໆ. ແລະ ໂທດອີກຢ່າງໜຶ່ງກໍຄື ໃນປັດຈຸບັນນັ້ນ ເຂົາຈະເປັນຄົນທີ່ພັດພາກຈາກຄົນທີ່ຕົວເອງຮັກ, ຄອບຄົວບໍ່ຢູ່ເປັນສຸກ, ລູກເມຍ ຄົນໃຊ້ຄົນງານກໍບໍ່ເຊື່ອຟັງບຸກຄົນທີ່ໄປປະພຶດຜິດສິນຂໍ້ສາມນັ້ນ. ສະນັ້ນບຸກຄົນໃດຜິດສິນຂໍ້ສາມນີ້ ນະລົກທີ່ເຂົາຈະຕ້ອງໄດ້ໄປ ກໍຄືເຮົາເຄີຍໄດ້ຍິນໄດ້ຟັງຈາກຄູບາອາຈານຊົງໄດ້ກ່າວໄວ້ ນັ້ນຄືນະລົກທີ່ເອີ້ນວ່າ ສິມະພລີນະລົກ, ນະລົກທີ່ຕ້ອງປີນຕົ້ນງິ້ວ. ຂໍຈະເລີນສິນຈະເລີນພອນ ທັງອອກຕົນຍາດໂຍມທັງຫຼາຍ, ຍິນດີຕ້ອນຮັບເຂົ້າສູ່ຊ່ອງທຳມະກ່ອນນອນ. ມື້ນີ້ອາດຕະມາກໍຈະໄດ້ນຳຫຼັກທຳມາກ່າວສູ່ອອກຕົນຍາດໂຍມທັງຫຼາຍໄດ້ສະດັບຮັບຟັງ ວ່າດ້ວຍຫຼັກທຳ ຢ່າເປັນຜູ້ທີ່ມ່ວນກັບການຫຼິ້ນຊູ້, ດຽວສັດຕູຈະຖາມຫາ ຫຼື ດຽວສັດຕູນັ້ນມັນຈະມາເນາະ. ຄືໃນຍຸກສະໄໝນີ້ນະ ຄົນທັງຫຼາຍນີ້ພາກັນຫ່າງຈາກສິນຈາກທຳເປັນສ່ວນຫຼາຍ. ເມື່ອຄົນຫ່າງຈາກສິນຈາກທຳເປັນສ່ວນຫຼາຍແລ້ວ, ສິນທຳນັ້ນກໍຫ່າງໄກຈາກຄົນນັ້ນເອງ. ເພາະວ່າຫຍັງ? ເພາະວ່າສິນທຳນັ້ນຍ່ອມບໍ່ຢູ່ກັບຄົນທີ່ປະພຶດຊົ່ວ. ສະນັ້ນ ບຸກຄົນໃດປະພຶດຄວາມດີງາມນັ້ນນະ ເອີ້ນວ່າສິນທຳນັ້ນກໍຢູ່ນຳເຂົາດ້ວຍ. ສະນັ້ນ ຄົນທີ່ບໍ່ມີສິນມີທຳນະ ເຂົາຈຶ່ງໄປປະພຶດຜິດໃນສິນຫ້ານະ. ໃນທີ່ນີ້ອາດຕະມາຂໍຍົກແຕ່ຂໍ້ດຽວ, ນັ້ນກໍຄືຂໍ້ທີສາມ ບຸກຄົນທີ່ປະພຶດນອກໃຈເຊິ່ງຄູ່ຄອງຂອງຕົນ. ບຸກຄົນທີ່ບໍ່ມີສິນຂໍ້ສາມນີ້ ເຂົາຈະໄປປະພຶດຜິດກັບພັນລະຍາຂອງຜູ້ອື່ນ ແລະ ກໍຈະນອກໃຈຂອງພັນລະຍາຂອງຕົນນະ. ເອີ້ນວ່າ ຖ້າເປັນຍິງກໍຈະນອກໃຈສາມີ, ຖ້າເປັນຊາຍກໍຈະນອກໃຈພັນລະຍາ, ຫຼື ຖ້າເປັນຍິງກໍຈະເອີ້ນວ່າຈະຫຼິ້ນຊູ້ຊູ້ບ່າວ ທັງໆທີ່ຕົວເອງກໍມີສາມີ ຫຼື ທັງໆທີ່ຕົວເອງກໍມີຄອບຄົວແລ້ວ, ຫຼືວ່າຍາດຜົວເຂົາ, ແລະ ຖ້າຜູ້ຊາຍກໍຍາດເມຍຄົນອື່ນ ຫຼືວ່າຫຼິ້ນຊູ້ ຫຼືວ່ານອກໃຈພັນລະຍາ. ໃນສັງຄົມດຽວນີ້ ຄົນທີ່ຫ່າງສິນຫ່າງທຳນັ້ນນະ ເຂົາຈະໄປເຮັດສິ່ງເຫຼົ່ານີ້ນະ ຕາມອຳເພີໃຈຢ່າງສະບາຍ. ເຂົາຄິດວ່າສິ່ງນີ້ມັນເປັນຄວາມສຸກ, ໂດຍແທ້ຈິງເຂົາຄິດວ່າສິ່ງນີ້ເປັນຄວາມສຸກທີ່ແນ່ນອນ, ເຂົາຄິດວ່າສິ່ງນີ້ເປັນສິ່ງທີ່ເຮັດໃຫ້ເຂົານັ້ນຈະເລີນຂຶ້ນມາໄດ້. ເຮົາຮູ້ບໍ່ວ່າການປະພຶດຜິດສິນຂໍ້ນີ້ນະ ຜູ້ຈະບອກວ່າໂທດທີ່ເບົາທີ່ສຸດໃນບັນດາໂທດທັງຫຼາຍນັ້ນ ຄືການກໍ່ເວນສັດຕູ. ອອກຕົນທັງຫຼາຍ ຄືເຂົາຈະມີການກໍ່ເວນ ຫຼື ຈອງເວນຈອງກຳກັບບຸກຄົນອື່ນຢ່າງແນ່ນອນ. ເພາະວ່າຫຍັງ? ເພາະວ່າການທີ່ໄປຍາດເອົາຄົນຮັກຂອງຄົນອື່ນນີ້ນະ ມາເປັນຂອງຕົນເອງນີ້ນະ ຊື່ວ່າເປັນການກໍ່ເວນຢ່າງແນ່ນອນ, ຫຼື ຄົນອື່ນມາຍາດຂອງເຮົາ ເຮົາກໍບໍ່ມັກຢູ່ແລ້ວ. ສະນັ້ນ ການທີ່ໄປຍາດເອົາບຸກຄົນທີ່ຄົນອື່ນຮັກ ຫຼື ບຸກຄົນທີ່ຄົນອື່ນຫວງ ຫຼື ບຸກຄົນທີ່ເຂົາມີຄູ່ຄອງແລ້ວນີ້ ຊື່ວ່າເປັນການຈອງເວນຈອງກຳແລະ ອອກຕົນທັງຫຼາຍ. ສ່ວນຫຼາຍເຮົາມັກຈະເຫັນໂດຍປະຈັກຕາ ຫຼື ມັກຈະເຫັນຢ່າງແຈ່ມແຈ້ງ ຫຼື ມັກເຫັນໃນປັດຈຸບັນເປັນສ່ວນຫຼາຍ ນັ້ນກໍຄື ຈະເຮັດໃຫ້ຄອບຄົວນັ້ນຫັ້ນນະ ແຕກແຍກນະ, ເຮັດຄອບຄົວທີ່ເອີ້ນວ່າມັກຫຼິ້ນຊູ້ຊູ້ບ່າວ ຫຼິ້ນຊູ້ຊູ້ສາວນັ້ນ ຈະມີການຜິດຖຽງກັນ. ສ່ວນຫຼາຍເຮົາຈະມັກເຫັນໂທດໃນປັດຈຸບັນ ບຸກຄົນທີ່ໄປປະພຶດຜິດນີ້ ໃນຍິງທີ່ມີມານດາຮັກສາ ບິດາຮັກສາ ອ້າຍເອື້ອຍນ້ອງຮັກສາ ຫຼື ທຳຮັກສາ ຫຼື ຍາດຮັກສາ, ຍິ່ງຕ້ອງໂທດ ຫຼື ຍິ່ງຖືກເຂົາໝັ້ນໄວ້ແລ້ວຫັ້ນນະ ຫຼື ຍິ່ງມີຄູ່ຄອງແລ້ວຫັ້ນນະ, ຖ້າເຮົາຍັງໄປປະພຶດຜິດນີ້ນະ ກັບຍິງແບບນີ້ນີ້ນະ, ໃນຄອບຄົວນັ້ນເຮົາຈະເຫັນໂທດໂດຍປະຈັກຕາ ນັ້ນຄືໃນປັດຈຸບັນນີ້ຄືຄອບຄົວນັ້ນຈະບໍ່ຄ່ອຍຢູ່ເປັນສຸກ, ຈະມີແຕ່ການຜິດຖຽງກັນນະ, ຄອບຄົວຈະມັກແຕກແຍກ ຫຼື ຈະເຮັດໃຫ້ບຸກຄົນນັ້ນນະພັດພາກຈາກບຸກຄົນທີ່ເຂົາຮັກນັ້ນນະ. ແລະ ບຸກຄົນທີ່ໄປປະພຶດຜິດນັ້ນກໍຈະມັກເກີດໂລກເຮື້ອຣັງທັງຫຼາຍຢ່າງນີ້ ແລະ ຈະບໍ່ມີໃຜເຄົາລົບນັບຖືເລີຍ ບຸກຄົນທີ່ໄປຫຼິ້ນຊູ້ຊູ້ບ່າວ ຫຼິ້ນຊູ້ຊູ້ສາວ. ເພາະວ່າຫຍັງ? ເພາະວ່າການທີ່ໄປຍາດເອົາບຸກຄົນທີ່ຄົນອື່ນຮັກນັ້ນ ເຮັດໃຫ້ຄອບຄົວເຂົານັ້ນ ເຖິງວ່າເຂົາມີພັນລະຍາ, ພັນລະຍານັ້ນກໍຈະບໍ່ເຊື່ອຟັງ. ຖ້າມີຄົນໃຊ້ຄົນງານ, ຄົນໃຊ້ຄົນງານກໍບໍ່ເຊື່ອຟັງ. ຖ້າມີລູກ, ລູກກໍເປັນຄົນບອກຍາກນະ, ເອີ້ນວ່າສອນຍາກຢ່າງນີ້. ອັນນີ້ກໍເປັນເຫດອີກຢ່າງໜຶ່ງ, ເອີ້ນວ່າເປັນເຫດທີ່ເຮົາເຫັນໃນປັດຈຸບັນໂດຍປະຈັກຕາເລີຍວ່າ ຄົນຜູ້ນີ້ເນຍ ເຂົາຈະມີຄວາມທຸກຍາກລຳບາກໃນປັດຈຸບັນ ແລະ ຄອບຄົວນັ້ນຈະບໍ່ຄ່ອຍຈະເລີນ. ເພາະວ່າຫຍັງ? ເພາະວ່າການທີ່ໄປປະພຶດນອກໃຈຂອງພັນລະຍາຂອງຕົນ ແລະ ການທີ່ໄປປະພຶດຜິດໃນພັນລະຍາຂອງຜູ້ອື່ນ ຫຼື ສະຕຣີນັ້ນກໍໄປປະພຶດຜິດໃນຜົວຂອງຄົນອື່ນ ຫຼື ນອກໃຈສາມີຂອງຕົນນັ້ນນະ, ຊື່ວ່າບຸກຄົນນັ້ນກຳລັງປະຕິບັດຂໍ້ປະຕິບັດທີ່ເປັນໄປເພື່ອຄວາມເສື່ອມນັ້ນເອງ ໃນປັດຈຸບັນເຮົາຈະມັກເຫັນນະ. ສະນັ້ນ ບຸກຄົນໃດບໍ່ມີສິນຂໍ້ສາມນີ້ ເປັນອັນຕະລາຍຢ່າງຍິ່ງແກ່ເຂົາໃນປັດຈຸບັນ ແລະ ອະນາຄົດ. ສ່ວນອະນາຄົດທີ່ເຂົາຈະຕ້ອງໄດ້ຮັບ ຫຼືວ່າຊາດຕໍ່ໄປ ຫຼື ຊາດໜ້າ ຫຼື ຊາດໃດໆກໍຢ່ານະ ທີ່ເຂົາຈະຕ້ອງໄດ້ຮັບນັ້ນກໍຄືຫຍັງ? ຈະມີຄົນຄິດປອງຮ້າຍເຂົາເລື້ອຍໆນະ, ຈະມີຄົນຄິດປອງຮ້າຍເຂົາເລື້ອຍໆ. ເຂົາຈະເປັນຄົນທີ່ຖືກໜ້າລັງກຽດຂອງສັງຄົມເປັນສ່ວນຫຼາຍ ແລ້ວກໍເຂົາຈະເປັນຄົນທີ່ເອີ້ນວ່າມັກພັດພາກຈາກບຸກຄົນທີ່ຕົວເອງຮັກ ຕົວເອງຫວງນັ້ນ ແລະ ເຂົາຈະບໍ່ໄດ້ສົມຫວັງສົມປາດຖະໜາຈາກຄົນທີ່ຕົວເອງຮັກນະ, ຈາກຄົນທີ່ຕົວເອງຮັກ. ແມ່ນຕາຍໄປຈະເຮັດໃຫ້ເຂົານັ້ນເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກນະ. ແລ້ວພົ້ນຈາກນະລົກນັ້ນຈະກັບໄປເກີດເປັນສັດເດຍລະສານ. ແຕ່ຖ້າເກີດເປັນຕົວຜູ້ກໍຈະຖືກເຂົາຕອນອະໄວຍະວະເພດ ແລະ ກັດອະໄວຍະວະເພດ. ຖ້າພົ້ນຈາກກຳເນີດເດຍລະສານແລ້ວນະ, ບາງຄັ້ງກໍໄປເກີດເປັນເປດແດ່, ບາງຄັ້ງກໍກັບມາເກີດເປັນມະນຸດແດ່. ແຕ່ຖ້າພົ້ນຈາກຄວາມເປັນເປດນັ້ນ ກໍຈະໄດ້ກັບມາເກີດເປັນມະນຸດ ແລະ ເປັນມະນຸດນັ້ນກໍຈະເປັນມະນຸດສອງເພດນະ, ຫຼື ພົ້ນຈາກມະນຸດສອງເພດນັ້ນ ກໍຈະກັບມາເກີດເປັນສະຕີ. ຖ້າເປັນຜູ້ຊາຍກໍຈະຢູ່ໃນຖານະທີ່ທຸກຈົນ ປາກໝອງຢ່າງນີ້. ອັນນີ້ກໍເປັນວິບາກກຳຂອງບຸກຄົນທີ່ເອີ້ນວ່າປະພຶດຜິດໃນພັນລະຍາຂອງຄົນອື່ນ ຫຼື ເປັນວິບາກກຳຂອງຜູ້ທີ່ໄປຍາດເອົາຜົວຂອງຄົນອື່ນ ຫຼື ຜິດສິນຂໍ້ສາມ ເອີ້ນວ່າຫຼິ້ນຊູ້ຊູ້ບ່າວ ຫຼິ້ນຊູ້ຊູ້ສາວນີ້ເອງ. ສະນັ້ນເຮົາຢ່າໄດ້ໄປເພີດເພີນ, ຢ່າໄດ້ມົວເມົາ, ຢ່າໄດ້ຄິດວ່າມັນເປັນເລື່ອງສະໜຸກສະໜານເລີຍ. ການທີ່ໄປຫຼິ້ນໃນສິ່ງເຫຼົ່ານີ້, ຢ່າຄິດວ່າມັນເປັນການມ່ວນ, ຢ່າໄດ້ຄິດວ່າມັນເປັນການທີ່ມີຄວາມສຸກໂດຍແທ້ຈິງ, ແຕ່ມັນເປັນຄວາມສຸກຊົ່ວຄາວ, ເປັນຄວາມສຸກຊົ່ວຂ້າມຄືນເທົ່ານັ້ນ, ເປັນຄວາມສຸກທີ່ເປັນຢູ່ໃນພຽງໄລຍະສັ້ນເທົ່ານັ້ນ, ບໍ່ໄດ້ແມ່ນຄວາມສຸກທີ່ແທ້ຈິງ, ເປັນຄວາມສຸກຈອມປອມເທົ່ານັ້ນ. ສະນັ້ນເຮົາຢ່າໄດ້ໄປເຮັດໃນສິ່ງເຫຼົ່ານີ້ເລີຍ, ເພາະວ່າການເຮັດເຫຼົ່ານີ້ນັ້ນນະ ແມ່ນຕົນເອງກໍຈະຢູ່ລຳບາກໃນປັດຈຸບັນ ແລະ ຢູ່ລຳບາກໃນອະນາຄົດ. ແມ່ນແຕ່ຄອບຄົວກໍຈະແຕກແຍກກັນ ແລະ ກໍຈະ ທີ່ສຳຄັນກໍຄືການກໍ່ເວນສັດຕູ. ບຸກຄົນໃດມັກໄປເຮັດແບບນີ້ນີ້ ອາຍຸບໍ່ຄ່ອຍຍືນເປັນສ່ວນຫຼາຍເດ້. ເພາະວ່າຫຍັງ? ມັນຈະມີເຫດຮ້າຍຢູ່ເລື້ອຍໆ, ມັນຈະມີແຕ່ຄົນປອງຮ້າຍຢູ່ເລື້ອຍໆ, ມັນຈະມີໂລກເຮື້ອຣັງຢູ່ເລື້ອຍໆ ແລ້ວກໍຊີວິດຂອງເຂົາກໍບໍ່ຄ່ອຍຈະເລີນ. ຖ້າໄປເຮັດລາຊະການກໍຈະຖືກຂັບໄລ່ອອກຈາກລາຊະການ. ບໍ່ມີຜູ້ໃດຈະນັບໜ້າຖືຕາວ່າບຸກຄົນທີ່ໄປຫຼິ້ນຊູ້ຊູ້ບ່າວ ຫຼິ້ນຊູ້ຊູ້ສາວນີ້ ຄວນທີ່ຈະເປັນຫົວໜ້າ. ແລະ ຖ້າຢູ່ໃນກຸ່ມຄົນໃດໜຶ່ງກໍຈະເປັນທີ່ລັງກຽດຂອງຄົນ, ຖ້າຢູ່ໃນໝູ່ຄະນະກໍຈະຖືກເຂົານິນທາວ່າຮ້າຍ ເພາະການທີ່ໄປປະພຶດຜິດໃນພັນລະຍາຂອງຄົນອື່ນ, ເພາະການທີ່ໄປຍາດຊິງເອົາສາມີຂອງຄົນອື່ນ ຫຼື ການທີ່ປະພຶດນອກໃຈສາມີຂອງຕົນ ຫຼື ປະພຶດນອກໃຈຂອງພັນລະຍາຂອງຕົນ ແລ້ວຈະເຮັດໃຫ້ເຂົານັ້ນຢູ່ເປັນທຸກໃນປັດຈຸບັນນັ້ນເອງ. ສະນັ້ນ ອອກຕົນຍາດໂຍມ ຢ່າໄດ້ມ່ວນກັບການຫຼິ້ນຊູ້ເລີຍ, ດຽວສັດຕູມັນຈະຕາມຫາແບບນີ້. ສະນັ້ນໂທດໜັກຂອງເຂົາກໍຄືຕາຍໄປແລ້ວຍ່ອມເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກນັ້ນເອງ. ສະນັ້ນບໍ່ຄຸ້ມຄ່າເລີຍ, ບໍ່ຄຸ້ມຄ່າເລີຍ ອອກຕົນຍາດໂຍມທັງຫຼາຍ. ສະນັ້ນການຢູ່ໃນສັງຄົມ ອອກຕົນຍາດໂຍມທັງຫຼາຍ, ເລື່ອງການເຮົາໄປຫຼິ້ນໄປມ່ວນນຳໝູ່ນຳຄູ່ນີ້ກໍຫຼິ້ນມ່ວນໄດ້, ແຕ່ບໍ່ແມ່ນຈະໄປຍາດເອົາຄົນຮັກຂອງຄົນອື່ນມາເປັນຂອງຕົນເອງ ຫຼື ການທີ່ຕົວເອງນີ້ໄປປະພຶດນອກໃຈກັບບຸກຄົນທີ່ຕົວເອງຮັກ. ສະນັ້ນບຸກຄົນໃດໄປເຮັດແບບນີ້ແລ້ວນະ ເຂົາຈະບໍ່ມີຄວາມສຸກຢ່າງແນ່ນອນ ແລະ ກໍສິ່ງທີ່ຈະຕອບແທນເຂົານັ້ນກໍຄືໂທດມະຫາສານ, ເຮັດໃຫ້ເຂົານັ້ນເປັນທີ່ລັງກຽດຂອງສັງຄົມ. ສະນັ້ນບຸກຄົນໃດຜິດສິນຂໍ້ສາມນີ້ ນະລົກທີ່ເຂົາຈະຕ້ອງໄດ້ໄປ ກໍຄືເຮົາເຄີຍໄດ້ຍິນໄດ້ຟັງຈາກຄູບາອາຈານ ພະອົງໄດ້ກ່າວໄວ້, ນັ້ນຄືນະລົກທີ່ເອີ້ນວ່າສິມະພລີນະລົກ, ນະລົກທີ່ເປັນນະລົກທີ່ຕ້ອງປີນຕົ້ນງິ້ວ. ຕົ້ນງິ້ວນັ້ນມີຄວາມສູງໃນຈົນຈຸເມກ ແລະ ໜາມຂອງງິ້ວນັ້ນຈະເປັນໂລຫະແຫຼມຄົມ ແລ້ວມາຕິດໄຟ. ນາຍນິລະຍະບານທັງຫຼາຍຈະສັ່ງສັດນະລົກນັ້ນໃຫ້ປີນຂຶ້ນນະ, ປີນລົງ. ຖ້າຜູ້ໃດບໍ່ປີນຂຶ້ນກໍຈະຖືກຫອກນັ້ນແທງ. ຖ້າເຂົາປີນຂຶ້ນແລ້ວກໍຈະຖືກໜາມຂອງຕົ້ນງິ້ວນັ້ນສຽບແທງ ແລະ ກໍຈະມີສັດຮ້າຍນັ້ນຄອຍຈິກກິນ. ຖ້າຢູ່ທາງລຸ່ມກໍຈະຖືກຫອກແທງ ຫຼື ມີສັດຮ້າຍຄອຍກັດກິນຢ່າງນີ້. ສັດນັ້ນຈະຕ້ອງຖືກທໍລະມານ, ຖືກທຳລາຍ ເພາະກຳທີ່ຕົວເອງໄດ້ກະທຳມາ, ທໍລະມານ ແລະ ທຸກຈຽນຕາຍ ແລ້ວກໍວຽນວ່າຍຕາຍເກີດໃນນະລົກນັ້ນ. ສັດນັ້ນຈະຕ້ອງໄດ້ຮັບທຸກທໍລະມານຢູ່ໃນນະລົກນັ້ນຢ່າງແສນສາຫັດ, ເອີ້ນວ່າຫາປະມານບໍ່ໄດ້. ຫຼັງຈາກພົ້ນຈາກນະລົກຂຸມນັ້ນແລ້ວ ກໍຈະຕໍ່ໄປເລື້ອຍໆໆ. ນີ້ຄືຫຍັງ? ຄືການທີ່ໄປປະພຶດຜິດສິນຂໍ້ສາມນັ້ນເອງ. ນັ້ນບໍ່ຄຸ້ມຄ່າເລີຍ ອອກຕົນຍາດໂຍມທັງຫຼາຍ, ບໍ່ຄຸ້ມຄ່າເລີຍ. ສະນັ້ນທ້າຍສຸດນີ້ ອາດຕະມາກໍຢາກຝາກທຳບົດນີ້ເອົາໄວ້ກັບອອກຕົນຍາດໂຍມທັງຫຼາຍ ເພື່ອໃຫ້ອອກຕົນຍາດໂຍມທັງຫຼາຍເອົາໄປຄິດໄປໃຄ່ຄວນ ໄປພິນິດພິຈາລະນາ ເພື່ອໃຫ້ເກີດປັນຍາ ເກີດສະຕິ ແລະ ເປັນຜູ້ເວັ້ນຈາກຂໍ້ນີ້ໃຫ້ມັນໄດ້. ນັ້ນກໍຄື ກາເມສຸມິດສາຈາລາ ເວລະມະນີ. ຊີວິດຂອງເຮົາກໍຈະຢູ່ເປັນສຸກ, ຄອບຄົວກໍຈະຢູ່ເປັນສຸກ, ຄົນຮັກຂອງເຮົາກໍຈະຢູ່ເປັນສຸກ, ມີລູກຫຼານ ອ້າຍເອື້ອຍນ້ອງຍາດພີ່ນ້ອງກໍຈະເຊື່ອຟັງເຮົາ ແລ້ວກໍຄອບຄົວຂອງເຮົານີ້ກໍຈະຂຶ້ນໆເກີນໆ ແລ້ວກໍຈະເລີນຮຸ່ງເຮືອງໄດ້. ນັ້ນຂໍຄວາມສຸກຄວາມຈະເລີນຈົ່ງເກີດຂຶ້ນແກ່ເຮົາທັງຫຼາຍ ໝົດທຸກທ່ານທຸກຄົນເທີ້ນ.